ຕັ້ງໃຈມາຂຶ້ນເຮືອນນີ້ບໍ່? ບໍ່ ແບບວ່າ ອັນນັ້ນ ຜູ້ທີ່ສ້າງເຮືອນຫັ້ນ ເຂົາເຈົ້າບໍ່ພໍໃຈທີ່ວ່າຂ້ອຍມ້າງກະຕ໊ອບລະມັ້ງ ເຂົາເຈົ້າຈັ່ງບໍ່ໃຫ້ຢູ່ ເຂົາເຈົ້າວ່າ ແບບວ່າບໍ່ໃຫ້ຢູ່ຈັ່ງຊັ້ນຈັ່ງຊີ້ ແລ້ວກະ ໂອ້ ເຮົາກໍມາເພິ່ງກັບລຸງກ່ອນ ຖ້າໃຫ້ເພິ່ນໃຫ້ ບໍ່ຖືກມົກຖືກໃຈກັບເພິ່ນ ແມ່ນ ແລ້ວກໍເພິ່ນໃຫ້ອອກກ່ອນ ແມ່ນ ອັນນີ້ເຮົາກໍບໍ່ທັນໄດ້ຮູ້ເລື່ອງນຳໄດ້ນີ້ເນາະ ໂດຍ ອັນນີ້ກໍຄືໄດ້ຟັງຈາກປາກຂອງນ້ອງເພິ່ນໄດ້ນີ້ ໂດຍ ແມ່ນໆ ເຈົ້າໄປມ້າງກະຕ໊ອບບໍ່? ແມ່ນ ໜ້າຈະ ແບບວ່າເຂົາຫັ້ນຊິບໍ່ພໍໃຈເລື່ອງນັ້ນແຫຼະ ເຂົາຈະບໍ່ໃຫ້ຢູ່. ເຈົ້າ ຄອບບໍ່ ຕອນເຈົ້າ ກ່ອນເຈົ້າຊິມ້າງກະຕ໊ອບ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ມື້ນີ້ບ່າວຈ້ອຍກໍມາຢູ່ບ້ານປ້າວອນພີ່ນ້ອງເອີຍເນາະ ກະມາຮອດເຮືອນຮອດຊານເພິ່ນ ກະເຫັນນ້ອງອາເວີຍມາຢູ່ເຮືອນ ກໍພໍດີຖ້າມາຖ່າຍປ້າວອນ ກະຊິພໍ້ນ້ອງອາເວີຍຢູ່ເບາະ ນ້ອງອາເວີຍມາຂຶ້ນບ້ານປ້າວອນບໍ່ ຫຼືວ່າຈັ່ງໃດ? ນ້ອງອາເວີຍມາຂຶ້ນບ້ານປ້າວອນບໍ່? ມື້ອື່ນເນາະ ຊິຂຶ້ນບ້ານປ້າວອນ ມື້ນີ້ເຮົາກໍເລີຍວ່າຊິມາແຈ້ງ FC ເລື່ອງຂຶ້ນເຮືອນປ້າວອນຫັ້ນແຫຼະ ແຕ່ວ່າເຫັນນ້ອງອາເວີຍມາຢູ່ນີ້ກໍເລີຍຊິມາຖາມວ່ານ້ອງອາເວີຍມາຫຍັງ? ມາຂຶ້ນເຮືອນປ້າວອນບໍ່ ຫຼືວ່າເພິ່ນມາຫຍັງພີ່ນ້ອງເນາະ? ບ່າວຈ້ອຍກໍບໍ່ຮູ້ດອກເນາະ ເຫດແລະຜົນ ເພາະວ່າເຫັນນ້ອງອາເວີຍຢູ່ເຮືອນປ້າວອນພໍດີເນາະ ກະຊິໄປຖາມກັນເລີຍພີ່ນ້ອງເນາະ ກະເລື່ອງຂຶ້ນເຮືອນປ້າວອນນຳເນາະ ກະຊິມາຖາມນ້ອງອາເວີຍເລັກໆນ້ອຍໆ ໄປພີ່ນ້ອງ ໄປຄຸຍກັບນ້ອງເພິ່ນເລີຍ ແລ້ວກະປ້າວອນພີ່ນ້ອງ ໂດຍ. ນີ້ແລ້ວນ້ອງອາເວີຍເນາະ ສະບາຍດີກ່ອນອື່ນເນາະ ສະບາຍດີເດີ ສະບາຍດີ ສະບາຍດີ ເຕີມມາຮອດຈອດເຖິງຮອດເມືອງໄຊບູລີມື້ນີ້ເນາະ ຂ້ອຍຫາກໍເວົ້າກັບລຸງເຈົ້າເຊົ້ານີ້ ສາຍຈັກໜ້ອຍມາຮອດລະ ຫຼືວ່າໃຫ້ເຂົ້າເລື່ອງເລີຍແລ້ວກັນເນາະ ມັນຍືດມັນຍາວເນາະ ແມ່ນ ເພາະວ່າທາງ FC ເພິ່ນກໍຖ້າ ໂອ້ ເພິ່ນຄອມເມັນມາລໍລຸ້ນຢູ່ ໃນເລື່ອງມັນເປັນແນວໃດ? ແມ່ນ ເພາະວ່າອາເວີຍນີ້ຂ້າມມາຮອດພີ້ຫັ້ນນະ ແມ່ນ ມັນຄົນລະໂຊນກັບເຮົາເນາະ ເປັນແນວໃດຈັ່ງວ່າ ໄກເຕີບເດ້ ຊາ ໄກແລ້ວ ຂ້ອຍເຄີຍໄປບ້ານລາວແຕ່ກີ້. ໂອ້ ກ່ອນອື່ນນີ້ເຮົາຊິຖາມແບບນີ້ ເປັນຈັ່ງໃດຈັ່ງປະເຮືອນປະຊານມາຢາມລຸງ ຫຼືວ່າຕັ້ງໃຈມາຂຶ້ນເຮືອນນີ້ບໍ່? ບໍ່ ແບບວ່າ ອັນນັ້ນ ຜູ້ທີ່ສ້າງເຮືອນຫັ້ນ ເຂົາເຈົ້າບໍ່ພໍໃຈທີ່ວ່າຂ້ອຍມ້າງກະຕ໊ອບລະມັ້ງ ເຂົາເຈົ້າຈັ່ງບໍ່ໃຫ້ຢູ່ ເຂົາເຈົ້າວ່າ ແບບວ່າບໍ່ໃຫ້ຢູ່ຈັ່ງຊັ້ນຈັ່ງຊີ້ ແລ້ວກະ ໂອ້ ເຮົາກໍມາເພິ່ງກັບລຸງກ່ອນ ຖ້າໃຫ້ເພິ່ນໃຫ້ ບໍ່ຖືກມົກຖືກໃຈກັບເພິ່ນ ແມ່ນ ແລ້ວກໍເພິ່ນໃຫ້ອອກກ່ອນ ແມ່ນ ອັນນີ້ເຮົາກໍບໍ່ທັນໄດ້ຮູ້ເລື່ອງນຳໄດ້ນີ້ເນາະ ໂດຍ ອັນນີ້ກໍຄືໄດ້ຟັງຈາກປາກຂອງນ້ອງເພິ່ນໄດ້ນີ້ ໂດຍ ແມ່ນໆ ເຈົ້າໄປມ້າງກະຕ໊ອບບໍ່? ແມ່ນ ໜ້າຈະ ແບບວ່າເຂົາຫັ້ນຊິບໍ່ພໍໃຈເລື່ອງນັ້ນແຫຼະ ເຂົາຈະບໍ່ໃຫ້ຢູ່. ເຈົ້າ ຄອບບໍ່ ຕອນເຈົ້າ ກ່ອນເຈົ້າຊິມ້າງກະຕ໊ອບ? ກະບອກແລ້ວເດ້ ບອກຫຼາຍເທື່ອແລ້ວ. ເຈົ້າມ້າງເຮັດຫຍັງກະຕ໊ອບນະນ້ອງ? ກະມ້າງແບບວ່າ ອີກຢ່າງພື້ນທີ່ມັນກະແຄບ ເຮົາກະເລີຍວ່າມ້າງ ມ້າງແລ້ວກະຊິໄປເອົາສັງກະສີຫັ້ນໄປອ້ອມສວນຜັກ ອ້ອມຫຍັງສັກຢ່າງ ຢູ່ໃນຮົ້ວເນາະ. ເດີ່ນລາວນະມັນແຄບ ເດີ່ນລາວນະມັນແຄບ ລາວກະເລີຍ ລະເຂົາກະເລີຍວ່າ ເຈົ້າ ໜ້າຈະປະມານເຂົາບໍ່ພໍໃຈເລື່ອງນັ້ນແຫຼະ ເຂົາຈະບໍ່ໃຫ້ຢູ່. ອໍ ໜ້າຈະບໍ່ພໍໃຈເລື່ອງນັ້ນ ເພິ່ນລະບໍ່ໃຫ້ຢູ່. ແມ່ນ. ອັນນີ້ເຮົາກໍຫາກໍໄດ້ຟັງຈາກນ້ອງອາເບີຍເວົ້າໄດ໋ພີ່ນ້ອງເອີຍເນາະ ອັນນີ້ກໍເຮົາຍັງບໍ່ໄດ້ຮູ້ວ່າທາງນັ້ນຊິວ່າຈັ່ງໃດ. ໂດຍ. ຜິດທາງນີ້ນະ ນ້ອງອາເບີຍນີ້ເຮັດຜິດເຮັດພາດຫຍັງຫັ້ນນະ ອັນນີ້ກໍເຮົາກໍບໍ່ທັນຮູ້ ເຮົາກໍບໍ່ທັນໄດ້ຕັດສິນວ່າຊັ້ນຊະ. ອັນນີ້ລະເຫັນເພິ່ນມາຫາລຸງເພິ່ນວ່າເພິ່ນຊິມາຂຶ້ນເຮືອນ ເຮົາກໍເລີຍຖ່າຍນີ້ພີ່ນ້ອງເອີຍເນາະ. ຈັກມື້ແລ້ວທີ່ວ່າບໍ່ໄດ້ຢູ່ເຮືອນນີ້? ສອງສາມມື້ແລ້ວ. ສາມມື້. ເຈົ້າໄປຢູ່ໃສແຕ່ກ່ອນ? ຢູ່ປ່າແຫຼະ. ຢູ່ປ່າ. ແມ່ນ. ແຕ່ອັນຈັ່ງໂທຂໍຄວາມຊ່ວຍເຫຼືອນຳບ່າວນ້ອຍນີ້. ແມ່ນ. ອໍ. ກໍງ່າຍຖືວ່າຜິດມົກຜິດໃຈກັນ ລະເລີຍອອກມາຢູ່ ອອກຈາກເຮືອນເນາະ ຄວາມໝາຍນະ. ຈັກມື້ກໍເພິ່ນ ເຈົ້າວ່າຢູ່ປ່ານະ ອາເບີຍ? ສາມມື້ ສີ່ມື້ນີ້. ສາມມື້ ສີ່ມື້. ຕັດສິນໃຈອັນມາພີ້ແລ້ວເດ້. ແມ່ນ. ວ່າຂໍ້ສະຫຼຸບໄດ້ລະພີ່ນ້ອງເອີຍເນາະ ວ່າຜິດມົກຜິດໃຈກັບຜູ້ເພິ່ນສ້າງເຮືອນຫັ້ນລະ ລະ ນ້ອງເພິ່ນກໍເລີຍອອກມາ ແຕ່ເຮົາບໍ່ຮູ້ວ່າຮຸນແຮງປານໃດ ໂຕນີ້ເນາະ. ເພາະວ່າເຮົາກໍຍັງບໍ່ໄດ້ຮູ້ ເຮົາກໍຍັງບໍ່ໄດ້ເຫັນຄລິບທາງເພິ່ນເດີ ນ້ອງອາເບີຍເດີ. ອັນນີ້ ໂດຍ ທີ່ເຈົ້າເວົ້ານີ້ ເຮົາກໍບໍ່ຮູ້ວ່າເຈົ້າມີຄວາມຜິດຫຍັງກັບເພິ່ນ ເພິ່ນມີຄວາມຜິດຫຍັງກັບເຈົ້າໃດ. ເຮົາເຫັນເຈົ້າແລ້ວເຮົາກໍເລີຍຖ່າຍເນາະ. ແລະຕໍ່ໄປເດ້ ສົມມຸດວ່າຕໍ່ໄປແລ້ວຜິດກັນເລີຍ ເຈົ້າຊິໄປຢູ່ໃສນະ? ກະຫາບ່ອນຢູ່ນີ້ແຫຼະ ເພາະວ່າບໍ່ມີບ່ອນຢູ່ ໜ້າຈະພັກຢູ່ນີ້ແຫຼະ. ຍັງບໍ່ໄດ້ຄຸຍກັນເລີຍບໍ່ ແຕ່ຂ້າຜິດກັນ? ແມ່ນ. ເພິ່ນບໍ່ໄດ້ໂທນຳຊຸມເຈົ້າບໍ່? ບໍ່. ອໍ ບໍ່ໂທຫາຈັກທີເລີຍ. ເອີ ເພິ່ນບໍ່ໄດ້ໂທນຳ. ບໍ່. ນີ້ລະຜິດກັນລະບໍ່ຄຸຍກັນເນາະ. ແມ່ນ. ອ້າຍນີ້ເພິ່ນອອກມາເລີຍຫັ້ນນະ ຄວາມໝາຍນະ ຫຼາຍຢ່າງຫຼາຍແນວ ແຕ່ວ່າເຮົາກໍຖ້າຟັງຄຳຕອບຈາກທາງນັ້ນຄືກັນ. ເຮົາກໍວ່າຊິໂທຖາມທາງອັນທີມງານຕາເພິ່ນຢູ່. ໂດຍ. ຄືເຫັນນ້ອງອາເບີຍມານະ ແຕ່ວ່າໂທຫາເພິ່ນ ເພິ່ນກໍບໍ່ຮັບເນາະ. ແມ່ນ. ເພິ່ນຄາວຽກ ເພິ່ນອາດຊິບໍ່ຮັບ. ອັນນີ້ກໍເຮົາຖ້າຟັງຄຳອະທິບາຍຈາກເພິ່ນໄດ໋ພີ່ນ້ອງເນາະ ເຮົາບໍ່ໄດ້ວ່າທາງນັ້ນທາງນີ້ ເນາະ ບ່າວວຽງໄຊເນາະ. ໂດຍ. ຈະມີໂອກາດມື້ໃດຖ້າເຈົ້າຊິກັບ ຫຼືວ່າບໍ່ໄດ້ມີສິດກັບໄປເລີຍ ຄັນບໍ່ໄດ້ຄຸຍກັນກັບເພິ່ນກ່ອນ? ບໍ່ມີສິດກັບເລີຍ ເພາະວ່າເພິ່ນເວົ້າວ່າບໍ່ມີສິດກັບ ແລ້ວກໍຄືບໍ່ໄດ້ກັບ. ໂອ້ ອັດໄມກ່ອນ ເນາະ. ອັນນີ້ກໍ FC ເບິດສູ່ຜູ້ສູ່ຄົນ ຟັງຫູໄວ້ຫູ ພີ່ນ້ອງເອີຍເນາະ ຟັງຫູໄວ້ຫູໄດ໋ ເຮົາບໍ່ໄດ້ຕັດສິນເນາະ ບ່າວວຽງ. ແມ່ນໆ ຕອນນີ້ຄືວ່າຍັງບໍ່ໄດ້ຕັດສິນແນວໃດ ເພາະວ່າເຮົາກໍທັນໄດ້ຟັງທາງນັ້ນແດ່ ເພາະວ່າ ແມ່ນ ຄືທາງນ້ອງອາເບີຍນີ້ກໍອາດຊິມ້າງກະຕອບກະແຕັບ ໂດຍທີ່ບໍ່ບອກເຂົາເຈົ້າກ່ອນ ຫຼືວ່າເຄື່ອງຂອງເຂົາເຈົ້າຍັງຢູ່ຫັ້ນ ແບບນີ້ນະ. ແມ່ນ. ເປັນເສື້ອຜ້າໜ້າແພທີ່ວ່າເພິ່ນເອົາໄວ້ຫັ້ນ ແບບລາງເທື່ອເຈົ້າໄປມ້າງໂລດ ມັນອາດຊິມີສ່ວນຜິດຫຼາຍເນາະ. ແມ່ນລະ. ເຈົ້າໄດ້ບອກເພິ່ນຢູ່ບໍ່ຊັ້ນນ້ອງອາເບີຍ? ກໍບອກແລ້ວ ບອກຕັ້ງສອງຄັ້ງສາມຄັ້ງແລ້ວ ແຕ່ເຂົາຫາກບໍ່ຟັງເອງ. ລະບັດເຮົາມ້າງລະ ເພາະວ່າເຮົາຜິດກັບ ເຮົາວ່າຜິດກໍໜ້າຈະບໍ່ພໍໃຈເລື່ອງນັ້ນແຫຼະ ຈັ່ງໄລ່ກັນໜີ. ເພິ່ນໜ້າຈະບໍ່ພໍໃຈເລື່ອງນັ້ນ ເພິ່ນລະບໍ່ ແມ່ນ ບໍ່ພໍໃຈ. ແມ່ນ ເພິ່ນລະແຍ່ງໃຫ້ໜີ. ແຕ່ເຫດທີ່ເຈົ້າມ້າງໂລດກໍຍ້ອນມັນແຄບຊື່ໆເນາະ. ແມ່ນ. ແມ່ນ ມັນແຄບ ເດີ່ນບ້ານແຄບເນາະ. ແມ່ນ. ບໍ່ແມ່ນວ່າຄັນເຂົາເຂົ້າໃຈວ່າເຮົານີ້ຊິໄລ່ໜີເຂົາກໍບໍ່ແມ່ນ ເຖິງເຂົາຊິຢູ່ກໍຢູ່ ຂຶ້ນໄປຢູ່ທາງເທິງພຸ້ນ ຫ້ອງເທິງກໍມີ ຫຼືວ່າຊິຢູ່ຫ້ອງລຸ່ມກໍໄດ້ ເຮົາກໍຊິຂຶ້ນຢູ່ເທິງ. ບໍ່ໄດ້ຮ້າຍບໍ່ໄດ້ຄຽດດອກ ອ້າຍມາຢູ່ນຳກະ. ເອີ ເພິ່ນໄປພັກຢູ່ນັ້ນ. ແມ່ນ ຊິຢູ່ກໍຢູ່. ແຕ່ເຈົ້ານະບໍ່ໄດ້ເຄີຍຄຽດໃຫ້ຮ້າຍເພິ່ນ? ບໍ່ ບໍ່ເຄີຍເວົ້າອີ່ຫຍັງໃຫ້ເຂົາ. ຊ່ວງທີ່ມ້າງກະຕອບນີ້ ເຂົາເຈົ້າຍັງເຮັດວຽກຢູ່ຫັ້ນບໍ່? ຄືເຂົາເຈົ້າກັບມາບ້ານເຂົາ? ເຂົາເຈົ້າກັບມາແລ້ວ. ອໍ ບັດເຂົາກັບເຂົ້າໄປແລ້ວ ພໍດີເຫັນກະຕອບ ບໍ່ເຫັນກະຕອບ ເຈົ້າມ້າງກະຕອບໄປແລ້ວ. ມ້າງກໍຍັງມ້າງປະມານສອງແຜ່ນສາມແຜ່ນນີ້ແຫຼະ ຍັງບໍ່ທັນໄດ້ແລ້ວ. ອໍ ຫາກຳລັງເລີ່ມດື້. ແມ່ນ. ອັນນີ້ກໍເຮົາບໍ່ທັນໄດ້ເຂົ້າໃຈເດີ ໂຕນີ້ພີ່ນ້ອງ ກະຕອບນະມັນເປັນໃນຮູບແບບແບບໃດເນາະ. ອັນນີ້ກໍໄດ້ຄວາມໝາຍ ກໍຄືຊຸມອ້າຍໆເພິ່ນໜ້າຈະໄປພັກໃນຫັ້ນບໍ່ ຫຼືວ່າຈັ່ງໃດລະ ທາງນ້ອງອາເບີຍລະໄປມ້າງ ມ້າງແລ້ວເພິ່ນອາດຊິບໍ່ສະບາຍໃຈ ບໍ່ພໍໃຈກັນນະ. ເຈົ້າມາພີ້ກໍຍັງບໍ່ມີໃຜຮູ້ບໍ່ ຢູ່ພຸ້ນທາງນັ້ນນະ? ຮູ້ແລ້ວ. ເຈົ້າບອກໃຜລະ? ກໍຫຼາຍໆຄົນກໍເຫັນຢູ່ວ່າມານະ. ເອີ ອັນນີ້ກໍເຮົາຊິບໍ່ທັນເວົ້າທາງນັ້ນຜິດທາງນີ້ຜິດໄດ໋ນ້ອງເບີຍ ເພາະເພິ່ນນະ ແມ່ນ ເປັນຜູ້ຊ່ອຍເຈົ້າຈົນໄດ້ເຮືອນໄດ້ຊານເນາະ. ອັນນີ້ກໍໄດ້ ມັນຕ້ອງມີເຫດຜົນຂອງເພິ່ນແຕ່ລະອັນນະ ເຮົາຊິຟັງຄວາມແຕ່ເຈົ້າລະບໍ່ໄດ້ ມີແຕ່ວ່າຖ້າພິສູດນຳກັນ. ເພິ່ນນະ ອັນນັ້ນດອກ ບ້ານເພິ່ນກໍບໍ່ໄດ້ຢູ່ໄກ ຊັ້ນຊະ ວ່າເພິ່ນເຮັດເຮືອນເຮັດຊານໃຫ້ແຫຼະ ສາເຫດທີ່ໜີກໍມັນບໍ່ຈະແຈ້ງຫັ້ນນະ ຕ້ອງໃຫ້ FC ແລ້ວກໍອັນນັ້ນ ເບິ່ງນຳກັນໄປເລື້ອຍໆ. ບັດແລ້ວນີ້ ຕໍ່ໄປນີ້ຄາດວ່າຊິມາພັກນຳລຸງກ່ອນບໍ່? ແມ່ນ. ເອີ ພໍດີເຮືອນແລ້ວອີ່ຫຼີເນາະ ນ້ອງກະເບີຍກໍມາພັກ ພໍດີໄດ້ຢູ່ເຮືອນຫຼັງນັ້ນເລີຍ. ຖ້າຂຶ້ນເຮືອນໄດ້ນີ້ເນາະ ມື້ອື່ນ. ອໍ ມື້ອື່ນ ນ້ອງເບີຍຢູ່ເຮືອນຫຼັງເກົ່າ ແລ້ວພໍ່ໃຫຍ່ຢູ່ເຮືອນຫຼັງໃໝ່ບາດນະ ເນາະ. ພັກຖາມ ເວົ້າລົງຕົວ ຖາມເລື່ອງນີ້ມັນກະຈ່າງວ່າຊັ້ນຊະ. ແມ່ນ. ບໍ່ທັນໄດ້ເວົ້າໄດ້ວ່າຖາມໄດ້ທີ່ຢູ່ໃໝ່ ວ່າທີ່ຢູ່ເກົ່າກໍມີເນາະ. ແມ່ນ. ວ່າ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ທາງຊຸມ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ແລ້ວ ບາງເທື່ອບາງທີຜູ້ໃຫຍ່ເພິ່ນຍັງບໍ່ຮູ້ເດ້ວ່າເຈົ້າອອກມາ. ແມ່ນແຫຼະ. ຜູ້ໃຫຍ່ຮູ້ແລ້ວບໍ່? ຍັງ. ລະອີກຢ່າງບາດນີ້ ເຈົ້ານີ້ອາດຊິຜິດໃຈເພິ່ນ ແລ້ວກໍເພິ່ນອາດຊິຄຽດເນາະ. ແມ່ນ. ເວລາເພິ່ນເວົ້າແນວນັ້ນແນວນີ້ ແລ້ວເຈົ້າອາດຊິນ້ອຍໃຈ ແລ້ວເລີຍພາເມຍປົບອອກມາຫັ້ນນະ ແຕ່ຂ້ອຍຢ້ານເປັນໂຕນັ້ນ. ບໍ່ແຫຼະ ເຕົາແກ່ນວ່າເຂົາບໍ່ຢາກໃຫ້ຢູ່ນີ້. ນັ້ນໃນມຸມມອງຂອງເຈົ້າ. ເຂົາໃຫ້ຊາວບ້ານນັ້ນຢູ່ຜູ້ໃກ້ໆຫັ້ນໂທຕາມເຮົາວ່າ ໄປເກັບອອກເຄື່ອງຂອງຈາກເຮືອນ ບໍ່ໃຫ້ຢູ່ແລ້ວ ຊິຢຸດເຮືອນໄວ້. ແລ້ວເຮົາກໍເລີຍໄປເກັບອອກ ສົ່ງເສື້ອເຮົາ. ເປັນເຂົ້າຊອກເຂົ້າສານເຮົາກໍອອກມາຈົນໝົດ. ໄປໄດ້ບໍ່ເນາະ ມ້າງຕູບຊື່ໆກໍໄດ້ເນາະ ຊິເຖິງຂະໜາດນັ້ນ. ມາຟັງຫູໄວ້ຫູພີ່ນ້ອງເອີຍເນາະ ບໍ່ຢາກໃຫ້ນ້ອງອາເບີຍເວົ້າຫຼາຍໄປກວ່ານີ້ ໃຫ້ເພິ່ນເຂົ້າໃຈເອົາແນວຫັ້ນ ຖ້າເວົ້າຫຼາຍແລ້ວມັນເປັນການ ເຮົາລືມອັນນັ້ນເພິ່ນເດ້ ເພິ່ນໄປຊ່ອຍເຮົາຈົນອັນນັ້ນ ຈົນໄດ້ເຮືອນໄດ້ຊານ. ບາງເທື່ອຊຸມອ້າຍນີ້ບໍ່ຮູ້ອີໂນ່ອີເນ່ອີຫຍັງມາຖ່າຍເຈົ້າລົງນີ້ ດີບໍ່ດີ FC ຊິມາຮ້າຍຜົວຊຸມອ້າຍອີກ. ແມ່ນເລີຍ. ອີ່ຫຼີເດ້ ອ້າຍບໍ່ໄດ້ຮູ້ຊ້ຳວ່າຜິດກັນນະ ຊຸມອ້າຍນີ້ຍັງບໍ່ໄດ້ໂທຖາມທາງນັ້ນ ຊຸມອ້າຍກັບທາງນັ້ນບໍ່ໄດ້ຜິດກັນໃດ໋. ແມ່ນແຫຼະ. ໂທແລ້ວ ຮັກແພງກັນດີເນາະ ເຫັນເຈົ້າມາແລ້ວຍັງໂທແລ້ວເນາະ. ໂທໃສ່ເພິ່ນບໍ່ຮັບ. ເພິ່ນຄາວຽກແລ້ວເພິ່ນອາດຊິບໍ່ຮັບ ເພາະວ່າເຮົາຈະຖາມກ່ອນຫັ້ນນະ ຢ້ານຖ່າຍແລ້ວເຈົ້າອາດຊິເວົ້າໄປບໍ່ລວມສອມສີ່ ຢ້ານບໍ່ເຂົ້າໃຈກັນພາຍໃນ. ແມ່ນແຫຼະ. ບາງຄົນມັນເວົ້າກັນ ມັນກໍຕ້ອງມີແບບ ເຫດມີຜົນເນາະ. ແມ່ນ. ຄືເຈົ້າເວົ້າໄປແນວນີ້ ເພິ່ນອາດຊິເຂົ້າໃຈໄປແນວໜຶ່ງ ສົມມຸດວ່າຫັ້ນນະ. ແມ່ນແຫຼະ. ແລ້ວເຮົາບໍ່ໄດ້ຟັງເບິດສອງຝ່າຍເດ້ ເຮົາບໍ່ໄດ້ກ້າກາຣັນຕີໂຕໃດ ແລ້ວກໍເຮົານະບໍ່ໄດ້ແມ່ນເຈົ້າໜ້າທີ່ ເຮົາຊິໄດ້ສືບເລື່ອງສືບລາວ ແລ້ວເຮົາຈະນຳສະເໜີໄປໄດ້ ເທົ່າແຕ່ວ່າເຈົ້ານະມາບ້ານລຸງຂອງເຈົ້າດຽວນີ້ນະ ສ່ຳນັ້ນຊື່ ມາພັກຢູ່ນີ້ ໜີຮ້ອນມາເພິ່ງເຢັນ. ແມ່ນ. ຈັກຮ້ອນຫຍັງແລ້ວ. ແມ່ນ. ສ່ຳນັ້ນຊື່ໆດອກເນາະ ບ່າວວຽງໄຊ. ແມ່ນ. ວ່າໄປໄດ້ ເພາະວ່າເຮືອນເຈົ້າໃນຕອນນັ້ນຄືບາງເທື່ອກໍອາດຈະນັ້ນ ເພາະວ່າເຈົ້າກໍໄປເພິ່ງຫັ້ນຄືກັນຫັ້ນນະ ຄືໄດ້ເຫັນເພິ່ນເຮັດຊື່ວ່າມີຊື່ວ່າສັນຍານຳ ບໍ່ແມ່ນບໍ່? ແມ່ນແຫຼະ. ເຈົ້າກໍເປັນຄົນເພິ່ງຢູ່ຫັ້ນຄືກັນ ມັນບໍ່ແມ່ນເປັນສິດຂອງລາວເອງໂລດໄດ໋ນຳຫັ້ນ ເພາະວ່າມັນເຄີຍມີບັນຫາມາກ່ອນເທື່ອໜຶ່ງແລ້ວ ໃນເຮືອນຫຼັງນັ້ນນະ. ນີ້ລະສາເຫດທີ່ວ່າ ຕະກີ້ນະ ຕ້ອງຟັງທັງສອງກັບສອງຝ່າຍ. ແມ່ນ ເພາະເຮົາກະໄປອາໄສເພິ່ນຢູ່ ຖ້າເຈົ້າເຮັດດີເຈົ້າໄດ້ຢູ່ ເພິ່ນລົງລະບຸໄວ້ຢູ່ເດ້ຕະກີ້ ຂ້ອຍຕາມທີ່ຂ້ອຍເບິ່ງຄລິບຕະກີ້ນະ ຖ້າເຈົ້າເຮັດບໍ່ດີເພິ່ນກໍໃຫ້ອອກ ອັນນີ້ແຫຼະ ກໍເລີຍບໍ່ຢາກເວົ້າໄປຫຍັງຫຼາຍຫັ້ນນະ. ແມ່ນ. ເພາະວ່າມັນເຄີຍມີບັນຫາແລ້ວ ແມ່ນ ໃນຊ່ວງທີ່ແມ່ເຈົ້າຢູ່ເນາະ. ແມ່ນ ວ່າສັນຍາລາວເຮັດບົດບັນທຶກໄວ້ຢູ່ໃນຄລິບ. ແມ່ນ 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 ແມ່ນຢູ່ ຊຸມອ້າຍລົງຄລິບກະ ຖ້າເຈົ້າຊິເວົ້າໄປຫຼາຍກະ ເຮົາບໍ່ໄດ້ຮູ້ເດ້. ອັນນີ້ແຫຼະ ມີແຕ່ວ່າໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນນະຕັດສິນໃຈໄດ້ ເພິ່ນກໍໂທໂອ້ລົມກັບຊຸມອ້າຍເພິ່ນຢູ່ທາງນັ້ນ ຫຼືວ່າແນວໃດກະ ເຂົາເຈົ້າອາດຈະໂທມາຫາເຈົ້າ ຫຼືວ່າມາຄຸຍກັນໃໝ່. ແມ່ນ. ຖ້າເຮົາຊິເວົ້າໄປຫຼາຍກະ ມັນຍັງບໍ່ໄດ້ຄຸຍກັບຊຸມເພິ່ນ. ແມ່ນແລ້ວ. ທີ່ວ່າຮູ້ແຕ່ວ່າເຈົ້າມານີ້ ໂດຍທີ່ວ່າເຈົ້າວ່າບໍ່ແມ່ນວ່າມາຂຶ້ນເຮືອນລຸງເນາະ. ແມ່ນ ດ້ວຍສາເຫດທີ່ເພິ່ນບໍ່ພໍມົກພໍໃຈໃຫ້ເຈົ້າຢູ່ ເຈົ້າກໍບໍ່ຢູ່ ແມ່ນ ແຕ່ວ່າສ່ຳນັ້ນແຫຼະ. ແມ່ນ. ປະເດັນມັນສ່ຳນັ້ນຊື່ດອກ ດ້ວຍສາເຫດອັນອື່ນອັນໃດບໍ່ພໍມົກພໍໃຈໂຕໃດນະ ເຮົາຍັງບໍ່ຮູ້ທີ່ແນ່ຊັດ ແລ້ວເຮົາບໍ່ຢາກຟັນທົງ ບໍ່ຢາກເວົ້າໄປຫຼາຍ ແຕ່ຂ້ອຍນະ. ແມ່ນ. ເພາະວ່າຖ້າຂ້ອຍກັບທີມງານທາງເພິ່ນຫັ້ນນະ ມັນຮັກແພງກັນດີ. ແມ່ນ. ວ່າຊັ້ນຊະ ມີຫຍັງເຮົາກໍໂທປຶກສາເພິ່ນ ໄມ້ກັນສັ່ນນີ້ກໍເພິ່ນແຫຼະສັ່ງໃຫ້ ວ່າຊັ້ນຊະ. ແມ່ນ. ເນາະ ໃຜຜິດໃຜຖືກກໍເວົ້າກັນ ລົມກັນ. ແມ່ນ. ຖ້າເຈົ້າແຮ່ງຢູ່ນຳກັນຕັ້ງແຕ່ເປັນ 2 ປີແລ້ວບໍ່ຈັກ ໄປຢູ່ໃກ້ກັນເນາະ. ສົມມຸດວ່າເພິ່ນໂທໃຫ້ເຈົ້າເມືອເວົ້າຫຍັງ ມີຫຍັງເວົ້າກັນທັງໃນບ້ານໃນເມືອງ ເຈົ້າຊິກັບບໍ່? ກັບ ບໍ່ມີທາງໜີ. ຊິໜີເຮັດຫຍັງ ຄັນເຂົາບອກໃຫ້ເມືອກໍເມືອ. ເລື່ອງໃຜຜິດໃຜຖືກເນາະ. ແມ່ນ. ແມ່ນ. ເພາະວ່າເຮືອນນະມັນເປັນສອງຊື່ບໍ່ ບ່າວວຽງ? ມີຊື່ໄຊບຸນແດ່ ຊື່ອ້າຍນ້ອງອາເບີຍແດ່ແມ່ນບໍ່? ໜ້າຈະແມ່ນລະມັ້ງ. ແມ່ນໆໆ ຂ້ອຍເຫັນຢູ່ແຕ່ກີ້ໃນຄລິບ ຕອນທີ່ມີບັນຫາ ຕອນນັ້ນມັນເຄີຍມີບັນຫາເທື່ອໜຶ່ງເດ້ ຕອນທີ່ນ້ອງອາເບີຍຍັງບໍ່ໄດ້ເມຍຫັ້ນ ບໍ່ແມ່ນບໍ່? ທີ່ແນ່ໆນະ ຕ້ອງໄດ້ເມືອເວົ້າຢູ່ແລ້ວ ເພາະວ່າມັນໄດ້ໜີມາຊ່ຳນີ້ແລ້ວນະເນາະ. າມາຍເນາະ ເພາະວ່າຈັກຄືນ ຈັກຄືນ ແບບນ້ອງອາເບີຍວ່ານະ ສາມຄືນ ສາມມື້ແລ້ວ ລາວວ່ານະ ແຕ່ວ່າ ທີ່ແນ່ໆ ຈະອອກຈາກເຮືອນຈັກມື້ແລ້ວບໍ່? ຖາມຢ້ຳອີກແດ່ ສາມມື້ ສາມຄືນ ສາມມື້ສາມຄືນ ແລ້ວລາວຕິດຕໍ່ຫາເຈົ້ານະ ຄືນນີ້ບໍ່? ແມ່ນ ອ້າຍນ້ອຍກໍຍັງບໍ່ຮູ້ເຫດຜົນ ເພິ່ນກໍມາຊ່ວຍເຫຼືອ ກໍເລີຍຊ່ວຍເນາະ ແມ່ນ ເລີຍຊ່ວຍເຫຼືອເພິ່ນໄປກ່ອນຫັ້ນນະ ເບື້ອງຕົ້ນຊະກ່ອນ ແມ່ນ ເບື້ອງຕົ້ນກ່ອນ ຖືວ່າລາວເດືອດຮ້ອນ ແລ້ວພາເມຍມາເພິ່ງລຸງ ແມ່ນ ທາງລຸງທາງຫຍັງກໍຕ້ອງໄດ້ໄປແຈ້ງການຈັດຕັ້ງໄວ້ເດ້ນີ້ ເຈົ້າມານີ້ ແມ່ນ ຊັ້ນລະເຂົາຈັບເຈົ້າໄດ໋ ແມ່ນ ໂອ້ ເທື່ອທາງນັ້ນກະ ເທື່ອເຈົ້າເຮັດຜິດຫຍັງມາແລ້ວເຮົາບໍ່ຮູ້ເນາະ ເທື່ອເຂົາແຈ້ງມາເຫັນຄລິບນີ້ ເຂົາສັ່ງທາງນີ້ຈັບໄວ້ກໍມີໄດ໋ ຈັບກໍບໍ່ມີທາງໜີຫັ້ນແຫຼະ ເພາະວ່າເຮົາກໍສົມມຸດວ່າໃນໃຈກໍຄືວ່າບໍ່ໄດ້ຜິດຫຍັງກໍໄດ້ ພໍສົມຄວນຫັ້ນນະ ແມ່ນ ຄືອັນ ສົມມຸດວ່າເຈົ້າເຮັດຜິດ ແນວມັນຜິດ ໄປຫາລັກຫາເລັມບໍ່ ມາທາງນັ້ນແຈ້ງຈັບ ແມ່ນ ເຈົ້າໜີມານະ ເຈົ້າຂ້ອຍຈັບເຈົ້າໄວ້ນະ ຈັບໂລດ ຈັບໄວ້ ຂ້ອຍຢືນຢັນໄດ້ວ່າຈັບໂລດ ຄຳວ່າລັກເລັມ ຖ້າມີແນວຜິດເນາະ ແມ່ນ ໂອ້ ວ່ານ້ອງເພິ່ນບໍລິສຸດໃຈຕົວນີ້ນະ ຈັບໂລດ ຊິບໍ່ໜີອີກ ກໍຈະບອກວ່າ ຊິນັ່ງຖ້າ ເຈົ້າຈັບເຈົ້າລະໄດ້ ແມ່ນແຫຼະ ບໍ່ວ່າຈ່ອຍ ຊິຈັບບໍ່? ເຮົາກໍຕ້ອງຖາມ ຊິຈັບຊິມັດກໍມັດໂລດ ເພາະວ່າບໍ່ໜີ ເຮັດແນວໃດກໍບໍ່ໜີ ບ້ານເມຍກໍຄືວ່າ ແຕ່ເມຍນີ້ບໍ່ກ່ຽວ ຂ້ອຍບອກວ່າບໍ່ກ່ຽວ ຫັ້ນຊິຈັບໄປຈັບຄົນດຽວໂລດ ບໍ່ໄດ້ຈັບເປັນໃຜລາວ ສົມມຸດວ່າເນາະ ຢູ່ບ້ານໃດ ບ້ານເຈົ້າ ແມ່ນແຫຼະ ຢ້ານວ່າ ຄຳວ່າເຮົາຜິດ ທາງເມືອງນີ້ ຜິດເຊຕະໂມະ ເຊຕະໂມະ ໃນໃຈຂ້ອຍນະ ບໍ່ຢາກໃຫ້ໜີມາແບບນີ້ ມີຫຍັງລະໃຫ້ເປີດອົກຄຸຍກັນກັບຜູ້ທີ່ຢູ່ຫັ້ນລະ ໃຜຜິດໃຜຖືກ ເຂົາແບບວ່າເຂົາບໍ່ຍອມຟັງຫຍັງເລີຍນະ ບໍ່ຍອມຟັງເຫດຟັງຜົນຫຍັງເລີຍ ເຈົ້າໜີອອກມາແບບນີ້ກໍບໍ່ຖືກປານໃດ ຂ້ອຍວ່າ ມີແຕ່ເຂົາເຈົ້າບອກໃຫ້ມາເກັບເຄື່ອງຂອງ ແລ້ວເຮົາໄປຊິ ຍັງຊິມີຫຍັງອີກຊິເວົ້ານຳເຂົາ ເພາະວ່າຕ້ອງມີເຫດຜົນອະໄລສັກຢ່າງ ເວົ້າບໍ່ໄດ້ ຕ້ອງມີເຫດຜົນຂອງເພິ່ນແຫຼະ ຊະ ເຈົ້າລະພ້າວໜີມາໂພດ ບໍ່ມີໃຜດອກໃນບ້ານ ເຮົາກໍຢູ່ໃຫ້ມັນມີໂອກາດຊິກັບໄປລົມນຳເຂົາ ກໍມັນກັບບໍ່ໄດ້ ສົມມຸດວ່າເພິ່ນເປີດໂອກາດໃຫ້ເຈົ້າກັບໄປລົມ ເຈົ້າຊິກັບໄປລົມເນາະ ກັບໄປ ສົມມຸດວ່າຊຸມອ້າຍນີ້ໄດ້ຄຸຍກັບທີມງານອ້າຍໆເພິ່ນຫັ້ນນະ ແມ່ນແຫຼະ ກັບໄປ ແຕ່ເຈົ້ານີ້ບໍ່ເຂົ້າໃຈກັນເດ້ນີ້ ຄວາມໝາຍເທົ່ານັ້ນຊື່ດອກ ແລ້ວເຈົ້າຕ້ອງກັບໄປລົມກັບເພິ່ນ ກັບໄປ ຕົວໃດມັນສົມຄວນ ເຈົ້າຜິດເຈົ້າກໍຕ້ອງຍອມຮັບ ຍອມຮັບວ່າຜິດ ຫັ້ນ ຕົວໃດຜິດ ຕົວໃດຖືກກໍຍອມຮັບວ່າຖືກ ມັນຂຶ້ນກັບການຈັດຕັ້ງ ຕົວໃດບໍ່ຄວນກໍບໍ່ເອົາເດ້ ຕົວໃດບໍ່ຄວນນີ້ ແມ່ນຢູ່ ເຮົາບໍ່ມີກໍເຮົາ ຕົວໃດທີ່ເພິ່ນເຮັດຜິດ ເຈົ້າກໍນຳສະເໜີຈາກ ແມ່ນ ກັບບ້ານກັບເມືອງຢູ່ພຸ້ນ ນີ້ຂ້ອຍ ກໍຂ້ອຍຊິຖ່າຍເຈົ້ານີ້ ເຈົ້ານະມາຢູ່ນີ້ແມ່ນບໍ່? ມາຢູ່ນີ້ ແມ່ນແຫຼະ ບ່ອນຂ້ອຍເຮັດງານນີ້ແຫຼະ ບ່ອນຂ້ອຍເຮັດງານ ແລ້ວກໍຂ້ອຍມາຊ່ວຍເຫຼືອອັນພໍ່ລຸງເຈົ້ານີ້ ແມ່ນ ມາເຮັດເຮືອນເຮັດຊານຫຼັງນີ້ ເຂົ້າຂ້ອຍກໍຊື້ໄວ້ໃຫ້ເພິ່ນ ເຈົ້າກໍມາພັກພາອາໄສເພິ່ນ ເປັນຫຼານເພິ່ນເນາະ ແມ່ນ ເພິ່ນກໍເລີຍຖ່າຍເຈົ້າ ມີແຕ່ໃຫ້ນ້ອງອາເບີຍແລ້ວນອນຄິດເບິ່ງຄັກໆ ວ່າຊິເອົາແນວໃດ ຊິຄືນກັບໄປຄຸຍກັບເຂົາບໍ່ ຫຼືວ່າຊິໃຫ້ເຂົາມາຄຸຍຢູ່ພີ້ ບໍ່ມີໂອກາດຊິຄືນແລ້ວ ຄັນເຂົາບໍ່ບອກໃຫ້ຄືນນະ ບໍ່ພາເວົ້າຕົວນັ້ນ ບໍ່ພາເວົ້າຕົວນັ້ນ ເຮົາກໍຍັງບໍ່ໄດ້ຮັບຮູ້ ເພິ່ນກໍຍັງບໍ່ໄດ້ອອກຈາກຄລິບ ແມ່ນ ແລ້ວກໍຜູ້ໃຫຍ່ເພິ່ນກໍຍັງບໍ່ໄດ້ຮູ້ເດ້ນີ້ ຜູ້ໃຫຍ່ເພິ່ນກໍບໍ່ໄດ້ເວົ້າ ຜູ້ເພິ່ນເຮັດເພິ່ນສ້າງ ລາງເທື່ອກໍ ເອົ້າ ບາງທີຜູ້ໃຫຍ່ນີ້ ບາງຄົນເນາະ ອັນນີ້ບາງຄົນນີ້ ເພິ່ນໃຫ້ໄປແລ້ວນີ້ ເພິ່ນກໍໃຫ້ໄປເລີຍ ເພິ່ນບໍ່ຄິດຫຍັງ ບໍ່ຮູ້ ມັນກໍຊິໄດ້ຮູ້ໃນຄລິບນີ້ແຫຼະເນາະ ນ້ອງ ແມ່ນແຫຼະ ແມ່ນ ເພາະວ່າລາວນີ້ ເຄີຍມາຢູ່ນີ້ແລ້ວດຽວນີ້ນະ ອັນນີ້ກໍເວົ້າອີ່ຫຼີຍັງຢ້ານຢູ່ເດ້ ຢ້ານແບບ FC ຜູ້ເພິ່ນບໍ່ເຂົ້າໃຈວ່າ ເຮົານີ້ຫາຊອກເລື່ອງຊອກລາວ ຖ່າຍເອົາຜູ້ນັ້ນຜູ້ນີ້ ມັນບໍ່ແມ່ນແລ້ວ ເຮົາເຮັດງານຢູ່ນີ້ ນ້ອງອາເບີຍເພິ່ນມາໃຫ້ເຮົາຖ່າຍເນາະ ກໍຖ່າຍແຫຼະ ເຮົາກໍຕ້ອງຢາກຮູ້ເຫດຜົນຢູ່ແລ້ວ ເປັນຫຍັງຈັ່ງມາແບບນີ້ແຫຼະເນາະ ແມ່ນ ຫຼືອ້າຍນ້ອຍບໍ່ຢາກຮູ້ເຫດຜົນບໍ່? ບໍ່ນ້ອຍກໍຢາກຮູ້ຫັ້ນແຫຼະ ນັ້ນເດ້ ນັ້ນແຫຼະ ໃຜບໍ່ຢາກຮູ້ເນາະ ນັ້ນແຫຼະ ເພິ່ນເອົາຕຽງມາແລ້ວເດ້ ເອົາຫາມາປີນີ້ ເອົາໄດ້ ບໍ່ຢາກນັ່ງບໍ່? ແຕ່ວ່າຄວາມຈິງທາງນັ້ນອັນນີ້ເຮົາກໍບໍ່ຮູ້ລາຍລະອຽດ ມີແຕ່ວ່າເຮົາລໍເບິ່ງຄລິບອອກກ່ອນເນາະ ເຮົາປ່ອຍຄລິບອອກໄປນີ້ລາວຕ້ອງອອກມາຊີ້ແຈງຢູ່ແລ້ວ ອໍ ເຮົາໂທລະປິນ ເຮົາກໍຊິໂທລົມກັບລາວຢູ່ ຕົວໃດທີ່ນັ້ນ ຢ້ານເວລາເຮົາຖ່າຍໄປບາງອັນນ້ອງອາເບີຍເວົ້າບໍ່ຈິງ ອາດຊິກະທົບໄປທາງນັ້ນກໍມີເນາະ ແມ່ນແລ້ວ ໃຈເພິ່ນໃຈເຮົາໄດ໋ ຕົວນີ້ເຮັດກັບງານອັນນີ້ ສົມມຸດວ່າ ເພາະວ່ານ້ອງອາເບີຍກໍພໍຕົວແລ້ວນະ ນ້ອງອາເບີຍກັບນ້ອງສາວໃບເນາະ ນ້ອງອາເບີຍ ແມ່ນ ເອົາເປັນວ່າໃຫ້ເຈົ້າພັກຜ່ອນຢູ່ບ້ານລຸງນີ້ແລ້ວ ມັນບໍ່ມີຫວ່າງໃດທີ່ ອຸ່ນຊ່ຳບ້ານລຸງບ້ານປ້າແລ້ວ. FC ແຕ່ລະຄົນນີ້ ເຮົາວ່າບໍ່ຕ່າງຫຍັງຈາກເຮົາດອກ ຫຼັກໆແລ້ວນີ້ຢາກຮູ້ຈາກປາກບ່າວພອນເນາະ ຢາກຮູ້ເຫດຜົນ. ແມ່ນ. ແມ່ນ. ຂ້ອຍເຊື່ອວ່າທຸກຄົນຕ້ອງຄິດຈັ່ງຊັ້ນ. ມັນບໍ່ພໍອົກພໍໃຈກັນແບບໃດເນາະ ຈັ່ງ ແມ່ນ. ຈັ່ງວ່າບໍ່ຢາກໃຫ້ກັນຢູ່ຫັ້ນນະ ທາງທີມງານທາງເພິ່ນ. ນີ້ເດີ ເຮົາກໍໄດ້ຮັບຮູ້ພຽງສ່ຳນີ້ພີ່ນ້ອງເນາະ ໃນຄລິບນີ້ ວ່າຊັ້ນຊະ. ໄປມື້ອື່ນນີ້ ເອົາ ເບິດທີມງານນີ້ ຂ້ອຍເຊີນດຽວນີ້ໄດ້ ມາຂຶ້ນເຮືອນນຳກັນ ມາເບິ່ງເມຍນ້ອງອຳເບີຍເຮັດກິນ. ແມ່ນໆ ອ້າຍນ້ອຍກໍມາຮ່ວມໄດ໋. ຜົນງານເຈົ້າໄດ້ຫາລູກຕິ່ງເສຍຫຼາຍຢູ່ຫັ້ນ. ໝາກກະໂດດໃຫຍ່ນະ. ຣີວິວລູກຕິ່ງແລະສາມມື້ອື່ນເນາະ. ຖືວ່າເຮົາກໍໄດ້ຮັບຮູ້ຈຸດປະສົງຂອງນ້ອງອຳເບີຍປານນີ້ເນາະ ແຕ່ທີມງານເນາະ ວ່າ ນີ້ແຫຼະ ນ້ອງເພິ່ນນີ້ ແມ່ນ ໜ້າຈະຊິອັນໄດ້ຟັງຄຳຕອບຈາກທາງທີມງານຂອງບ່າວພອນເນາະ ເພິ່ນຊິວ່າແນວໃດ. ຜູ້ເພິ່ນ ຕອນນີ້ເຮົາແຄ່ຖາມແຕ່ນ້ອງອຳເບີຍ. ແມ່ນ. ເຮົາຍັງບໍ່ໄດ້ຖາມເບິດທັງສອງກ້ຳສອງຝ່າຍເດ້. ເຮົາຍັງບໍ່ຮູ້ເຫດຜົນ. ແມ່ນ. ເພາະວ່ານ້ອງເພິ່ນນີ້ອອກມາສາມມື້ແລ້ວ ທີ່ຈິງຈັກແມ່ນບໍ່ແມ່ນເຮົາບໍ່ຈັກໂຕນະ ເຮົາກໍບໍ່ໄດ້ຮູ້ນຳ. ແມ່ນ. ວ່າເພິ່ນອອກມາຈັກມື້ແລ້ວ. ເດ້ ຄວາມໝາຍມັນສ່ຳນັ້ນຊື່ດອກ ເຮົາຊິເຊື່ອໂລດກໍບໍ່ເປັນ ພີ່ນ້ອງ ຟັງຫູໄວ້ຫູແຕ່ລະຢ່າງ. ສາມມື້ບໍ່ໄດ້ກິນເຂົ້າ. ເອົາ ບັດນີ້ຂ້ອຍຊິຈົບຄລິບກ່ອນເດີ ບັດນີ້ເດີ. ບໍ່ວ່າແຕ່ເຈົ້າ ແລ້ວຂ້ອຍກໍຈົບຄືກັນ. ເດີ ນ້ອງອຳເບີຍເດີ. ໂດຍ. ມີແຕ່ວ່າຟັງເບິ່ງ ເທື່ອເພິ່ນອັນນັ້ນ ຟັງເບິ່ງກ່ອນ. ເທື່ອເພິ່ນອາດຊິຍັງຄຽດຢູ່ ແລ້ວກໍເພິ່ນອາດຊິ ດຽວອາດຊິໂທລົມເບິ່ງວ່າເປັນສາເຫດໃດກັນແທ້ນະ ເພາະອ້າຍບໍ່ເຂົ້າໃຈ. ແມ່ນ. ອ້າຍນະບໍ່ໄດ້ ດຽວເພິ່ນເຫັນເບີເຮົາ ດຽວເພິ່ນກໍຊິໂທມາດອກ. ແມ່ນ. ວ່າເພິ່ນຊິຕ້ອງໂທຖາມຢູ່ແລ້ວວ່າມັນເປັນຍ້ອນຫຍັງຫັ້ນນະ. ເປັນຫຍັງ ເປັນຫຍັງ ເຮົາກໍຢາກຈັກເນາະ. FC ສ່ວນຫຼາຍນີ້ຊິເຂົ້າໃຈວ່າທີມເຮົານີ້ຫາເລື່ອງຫາລາວເດ້ ສ່ວນມາກ. ເຄີຍເຫັນຄອມເມັນຫຼາຍເທື່ອ ແຕ່ວ່າເທື່ອນີ້ນະ ເຫັນນ້ອງອຳເບີຍ ເຮົາກໍຖ່າຍລົງແລ້ວເນາະ ໃຜຈັກແນວເນາະ ແຕ່ວ່າເຮົາບໍ່ໄດ້ໂຈມຕີຝ່າຍໃດເດ້ນີ້ ເພາະວ່າໃຊ້ຕາມເຫດຕາມຜົນ. ບາດນີ້ພີ່ນ້ອງເອີຍເນາະ. ເອົາ ນ້ອງອຳເບີຍ ຂ້ອຍຊິໄດ້ຈົບຄລິບແລ້ວເດ້. ໂດຍ. ອ້າວ ພີ່ນ້ອງເອີຍ ມີແຕ່ວ່າ ສະບາຍດີ FC ກ່ອນ. ສະບາຍດີເດີ ມີແຕ່ວ່າຝາກ ໂອເຄ ພໍ່ແມ່ພີ່ນ້ອງເນາະ ມາເຮືອນປ້ານາງໃບ ຫຼືວ່າປ້ານ້ອງອາເບີຍ ພີ່ນ້ອງເນາະ ກະແມ່ນປ້າລຸງເພິ່ນນັ້ນແຫຼະເນາະ ວ່າກໍມາຖ່າຍຄລິບປ້າວອນນັ້ນແຫຼະ ພໍດີເຈີນ້ອງອາເບີຍຢູ່ນີ້ ກໍເລີຍຖ່າຍເພິ່ນ ພີ່ນ້ອງເນາະ ທັງປ້າທັງລຸງເພິ່ນກໍໄດ້ພີ່. ສະບາຍດີເດີປ້າ. ສະບາຍດີ. ໂອ້ ເທີ ມີແຮງຂຶ້ນແລ້ວບາດ. ສະບາຍດີ ສະບາຍດີ. ດົນໆຈະເຫັນໜ້າເນາະ. ໂດຍ ເພາະວ່າ ຮະ ຂ້ອຍບໍ່ໄດ້ມາເດ້ມື້ວານ. ບໍ່ມາຕິບໍ່ ບໍ່ໄດ້ມາບໍ່? ກໍຫາມາມື້ນີ້ແລ້ວ. ໂດຍ. ມາເຊົ້ານີ້. ລົງໂຄນ ຖ້າຂະນ້ອຍລົງໂຄນເນາະ. ອໍ ດົນໆຂ້ອຍຊິມາຢ້ຽມມາຢາມທີໜຶ່ງ. ມາເດີ ມາດຸໆນີ້ເດີ ມາຢ້ຽມມາຢາມກັນບັດນີ້. ເຈົ້າ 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 ໂອເຄ. ມາເດີ ຂຶ້ນເຮືອນເດີ. ໂດຍ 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 ແມ່ຕູ້.